ກາບສະບາຍດີ ແລ້ວກະສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະຢູ່ຂ້ອຍມິນທູພີຄືເກົ່າພີ່ນ້ອງ. ມື້ນີ້ກະມາໄຖນາເນາະ. ຕອນນີ້ກະຄືປະມານ 3 ໂມງເນາະ ລົງໄຖນາ ໂມງແລງເນາະ. ຄືວ່າຕອນເຊົ້າກະມ້າງລົດເນາະ ມ້າງຄິງມັນ ກະເລີຍບໍ່ໄດ້ຖ່າຍເນາະ. ຕອນເຊົ້າກະໄດ້ໄຖຢູ່ ແຕ່ວ່າບໍ່ໄດ້ຖ່າຍເນາະ ກະເລີຍມາຖ່າຍຕອນແລງນີ້. ຫາກະກິນເຂົ້າແລ້ວເນາະ ກະກິນເຂົ້າກະປະມານ 11 ໂມງເນາະ. ຫາກະພັກຜ່ອນຢູ່ນອນຫັ້ນເນາະ. ຕອນນີ້ກະປະມານ 3 ໂມງ ກະເລີຍລົງມາໄຖເນາະ ເພາະວ່າຕອນນີ້ກະຊິຮ້ອນໆແດ່ໜ້ອຍໜຶ່ງເນາະ ເພາະວ່າມັນແດດນີ້ເນາະ. ຕອນນີ້ກະນ້ອງຊາຍເພິ່ນກຳລັງໄຖຢູ່ເນາະ ໄປເບິ່ງກັນເລີຍເນາະ. Let's go. ເບິ່ງແຕ່ສະພາບດິນເບິ່ງນີ້. ກະມື້ນີ້ກະມາສອງຄົນກັບນ້ອງຊາຍເນາະ. ຮ້ອນອີ່ຫຼີພີ່ນ້ອງ ກະປະມານ 3 ໂມງເນາະ ກະຮ້ອນເຕີບເລີຍ. ໂອ້ ເອົາເລີຍ ເອົາເລີຍ ມົດແດງ ນີ້ພີ່ນ້ອງ ເບິ່ງ ເບິ່ງ ໂອ້ຍ ເກືອບ ເຫັນບໍ່ ເກືອບຜຸໃສ່ຫົວຂ້ອຍ. ນີ້ແຫຼະທຸກຄົນ. ເບິ່ງເດີ ມົດແດງນີ້ ເບິ່ງ ຊິລອງແຍ່ມັນ ໂອ້ ເຈັບ ກັດໃສ່ຄໍ. ນີ້ ນີ້ ເຫັນບໍ່? ເອົາ ລອງເບິ່ງ ລອງເບິ່ງ. ພີ່ນ້ອງ ຕົວນີ້ເນາະ ຈັກໜ່ອຍເຮົາຊິໄຖເນາະ. ຕອນນີ້ກະນ້ອງຊາຍເພິ່ນໄຖຢູ່ ຈັກໜ່ອຍເຮົາຊິໄຖ ເຮົາຊິຖ່າຍເບິ່ງເນາະ. ເອົາລະທຸກຄົນເນາະ ຈັກໜ່ອຍເຮົາ ບັດເຮົາໄຖແລ້ວ ເຮົາຈຶ່ງຖ່າຍຕໍ່ເນາະ. ອັນນີ້ ຈັກໜ່ອຍເຮົາຊິຖ່າຍຕໍ່ເນາະ. ຊິລົງໄຖແລ້ວເນາະ ຊິໄປ ເພື່ອ ໂອ້ໂຫ ທຸກຄົນເນາະ ຫາກະໄຖແລ້ວປະມານສອງໄຮ່ ແຕ່ວ່າບໍ່ໄດ້ຖ່າຍຫຼາຍເນາະ. ໂອ້ ເມື່ອຍ. ກະສຳລັບຄລິບນີ້ກະຊິຈົບພຽງເທົ່ານີ້ເນາະ. ຢ່າລືມກົດໄລກົດແຊເນາະ. ຄລິບນີ້ຈົບພຽງເທົ່ານີ້ເລີຍ ເມື່ອຍ.